ຂຶ້ນສູງໆ ລົງຊ້າໆ ເດ້. ເຈົ້າ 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 ເຈົ້າ. ເອົາບັ້ງທີສອງນີ້ ຈັກນ້ອງຫຍັງລະກີ້ນີ້ ລືມແລ້ວ. ໂອ້ ເຈ້ ລັດຕະຍາເນາະ. ລົງໄປບັ້ງທີສອງນີ້ ຫຼືວ່າ A2 ນີ້ເນາະ ອັນຂອງເຈ້ ລັດຕະຍາເນາະ. ເອົາ ກຽມຂຶ້ນໜ້າຂຶ້ນເວທີ. ເອົາ ປະຊາສຳພັນອີກເນາະ ມາລົງທະບຽນພີ່ນ້ອງເອີຍເນາະ. ຄ່າລົງທະບຽນກໍບໍ່ຫຼາຍດອກເນາະ. ບັ້ງໄຟ 3 ໂລນີ້ 50 ພັນ 6 ໂລນີ້ 60 ພັນເນາະ. ບັ້ງໄຟໝື່ນນີ້ 70 ພັນ ບັ້ງໄຟແສນກະ 100 ບາດ ຫຼືວ່າແສນໜຶ່ງເດີ. ເອົາ 200 ບາດ ຖ້າເປັນເງິນບາດ ຖ້າເປັນເງິນກີບເອົາແສນໜຶ່ງ ເພິ່ນວ່າ. ບໍ່ເປັນຫຍັງເດີພີ່ນ້ອງເດີ ມາວ່າກັນໄດ້ນຳ ອະນຸກຳມະການມາຖາມກັນໄດ້. ເອົາ 60 ໄຟໝື່ນ ໄຟໝື່ນ. ເຈົ້າ ໂອເຄ ແຕ່ວ່າບໍ່ເປັນຫຍັງເນາະ ມາເວົ້າກັນເດີ ມາເວົ້າກັນນຳອະນຸກຳມະການເຮົາພີ້ເນາະ. ເອົາມາລົງທະບຽນກັນບໍ່ຫຼາຍດອກພີ່ນ້ອງເອີຍເນາະ. ເຈົ້າ ເອົາໃສ ເຄີຍລີຢູ່ໃສ ເຄີຍລີ? ເຄີຍລີ ເຄີຍມິງນີ້ ອະນຸກຳມະການລົງໄຟ ພາກັນແຕກເບິ່ງໄດ້ເບິດແລ້ວ. ໝື່ນຂອງໃຜແຫຼະລົງຊື່ ໃຫ້ເພິ່ນຂຽນໃຫ້. ເຈົ້າ ເອົາ ຂໍຂອບໃຈສຳລັບເບຍໂລເດີ ເດີ ນຳມາລົງທະບຽນເພິ່ນວ່າ ໃຫ້ເກີນເປົ້າເດ້ເພິ່ນເນາະ. ເຈົ້າ ເອົາ ບັ້ງທີສອງນີ້ ໃຫ້ຂອງເຈ້ ລັດຕະຍາເນາະ. ເອົາ ຂຶ້ນຫາຂຶ້ນເວທີ ບັດຮຽບຮ້ອຍ ໃຫ້ນ້ອງເຮົາເນາະ. ອ່ານເບິ່ງເດີ ກອງຫຼອນປ້ອງກັນເດີ. ຢ່າໃຫ້ຢູ່ໃກ້ຫຼາຍ ຢ່າໃຫ້ຢູ່ໃກ້ຫຼາຍເດ້ເນາະ. ເດີ ເອົາ ບັ້ງໄຟໃຜຂັດແລ້ວ ຂ້ອຍຊິເອົາຂຶ້ນໜ້າຂຶ້ນເວທີ.